ມາຕາມຄວາມຮຽກຮ້ອງຕ້ອງການຂອງຫຼານສາວຂ້ອຍທັງສອງ. ເຮົາຕົກລົງກັນວ່າ ຖ້າໃນໜຶ່ງອາທິດທີ່ຜ່ານມານະ ເປັນເດັກດີ ແລະກະຕັ້ງໃຈຮຽນໜັງສື ສາວເອັມຈະພາມາກິນໄອສຄຣີມ. ແລະຫຼານສາວຂອງຂ້ອຍທັງສອງຄົນກໍເຮັດໄດ້ສຳເລັດຈ້າ ແລະສາວເອັມກໍມາຕາມຄຳສັນຍາ. ຫຼັງຈາກເລີກຮຽນແລ້ວກໍພໍ່ໄປທາງ ແມ່ໄປທາງ ແລ້ວເຮົາກໍມາກັນສາມຄົນໜ້າຮ້ານກັນເລີຍຈ້າ ມາກິນໄອສຄຣີມ. ຮ້ານນີ້ບອກວ່າຖືກໃຈຫຼານສາວຂ້ອຍຄັກ ມາຮອດກໍເລືອກເອົາຕາມໃຈທີ່ຕ້ອງການເລີຍຈ້າ. ຮ້ານນີ້ເພິ່ນຈະມີຂາຍແຄບໝູນຳ ກ່ອງໜຶ່ງ 60,000 ກີບ. ໃຜເຄີຍມາແດ່ຮ້ານນີ້ນະ ຄອມເມັນບອກກັນແດ່ເດີວ່າເປັນແນວໃດ ໄອສຄຣີມເພິ່ນແຊບບໍ່. ສ່ວນລາຄາແຕ່ລະຢ່າງແຕ່ລະລາຍການນັ້ນກໍບໍ່ຖືກບໍ່ແພງປານໃດ ກໍພໍຢູ່ພໍກິນຢູ່. ຮ້ານເພິ່ນກໍຈະເປັນຮ້ານມິນິມອລມິນິໃຈເດີທຸກຄົນ ຕິດກັບຮ້ານຈຳປາລາວເລີຍ. ແຕ່ລະມື້ແຕ່ລະເດຂອງພວກເຮົາກໍຈະປະມານນີ້ ຫຼັງເລີກວຽກ ຫຼັງເລີກຮຽນ ສາມໜ້າຮ້ານ ເລາະກິນນີ້ເລາະກິນນັ້ນຕາມພາສາ. ອາກາດຮ້ອນໆ ກິນໄອສຄຣີມເຂົ້າໄປ ໂອ້ຍ ຫິວໃຈສຸດໆເລີຍ. ໃຜທີ່ບໍ່ເຄີຍມາກໍມາລອງເບິ່ງເດີທຸກຄົນເດີ ຮັບຮອງວ່າລົດຊາດນີ້ຖືກໃຈທຸກຄົນແນ່ນອນຈ້າ. ສາມໜ້າຮ້ານໄປກ່ອນເດີ.